ສະຖານເອກອັກຄະລັດຖະທູດຈີນປະຈຳລາວ ໄດ້ມີການຈັດງານລ້ຽງຮັບຮອງເພື່ອສະເຫຼີມສະຫຼອງປີໃໝ່ຈີນ 2026 ເຊິ່ງພິທີດັ່ງກ່າວນີ້ມີຂຶ້ນໃນມື້ວັນທີ 6 ກຸມພາທີ່ຜ່ານມານີ້. ເປັນກຽດເຂົ້າຮ່ວມໂດຍທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ປະທານສູນກາງແນວລາວສ້າງຊາດ, ສະຫາຍ ນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທູດ, ຕານຸທູດ ພ້ອມດ້ວຍບັນດາແຂກຖືກເຊີນ ທັງພາກລັດ, ເອກະຊົນເຂົ້າຮ່ວມ. ໃນພິທີ, ສະຫາຍ ນາງ ຟາງ ຫົງ ໄດ້ກ່າວບາງຕອນເນື້ອໃນທີ່ສຳຄັນວ່າ, ເນື່ອງໃນໂອກາດຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່, ຂ້າພະເຈົ້າຕາງໜ້າສະຖານທູດຈີນປະຈຳລາວ ຂໍສົ່ງພອນໄຊອັນປະເສີດມາຍັງການນຳພາກລັດຂອງລາວ, ບັນດາແຂກທີ່ເຂົ້າຮ່ວມທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກຕະຫຼອດໄປ. ສະຫາຍ ກິແກ້ວ ໄຂຄຳພິທູນ ໄດ້ຂຶ້ນອ່ານສານອວຍພອນຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສົ່ງເຖິງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ທີ່ນະຄອນຫຼວງປັກກິ່ງ, ດັ່ງມີເນື້ອໃນສຳຄັນວ່າ, ສະຫາຍ ສີຈິ້ນຜິງ ທີ່ນັບຖື ແລະ ຮັກແພງ, ເນື່ອງໃນໂອກາດປີໃໝ່ຈີນ ປີມະເມຍ 2026 ຕາງໜ້າພັກ, ລັດ ແລະ ປະຊາຊົນລາວ ກໍຄືໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄຳອວຍພອນອັນປະເສີດມາຍັງສະຫາຍ ແລະ ຜ່ານສະຫາຍໄປຍັງບັນດາສະຫາຍການນຳພັກ, ລັດ ແລະ ປະຊາຊົນຈີນທຸກທົ່ວໜ້າ. ຂ້າພະເຈົ້າມີຄວາມປີຕິຊົມຊື່ນເປັນຢ່າງຍິ່ງທີ່ເຫັນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສ ແລະ ປະດິດສ້າງຂອງພັກຄອມມູນິດຈີນ, ປະຊາຊົນຈີນອ້າຍນ້ອງ ໄດ້ຜ່ານຜ່າການທົດສອບນານາປະການ ແລະ ສາມາດຍາດໄດ້ຜົນສຳເລັດອັນສຳຄັນຮອບດ້ານ ແລະ ໜັກແໜ້ນ ໃນການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນ. ຂ້າພະເຈົ້າມີຄວາມເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນຖືກຕ້ອງຂອງພັກຄອມມູນິດຈີນ ທີ່ຖືສະຫາຍເລຂາທິການໃຫຍ່ ສີຈິ້ນຜິງ ເປັນແກນກາງນັ້ນ, ປະຊາຊົນຈີນຈະສືບຕໍ່ບັນລຸເປົ້າໝາຍໃນການສ້າງສັງຄົມນິຍົມທີ່ທັນສະໄໝຮອບດ້ານ, ກໍຄືບັນລຸຄວາມມຸ່ງຫວັງໃນການຟື້ນຟູຄວາມຈະເລີນຮຸ່ງເຮືອງຂອງປະຊາຊົນຈີນໃນຕໍ່ໜ້າຢ່າງແນ່ນອນ. ຂ້າພະເຈົ້າມີຄວາມປີຕິຊົມຊື່ນເປັນຢ່າງຍິ່ງທີ່ເຫັນວ່າ ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນໃນປັດຈຸບັນ ພວມຢູ່ໃນໄລຍະດີທີ່ສຸດໃນປະຫວັດສາດຂອງການພົວພັນລະຫວ່າງສອງຝ່າຍ, ເຊິ່ງໝາກຜົນດັ່ງກ່າວນັ້ນໄດ້ເກີດຂຶ້ນຍ້ອນຄວາມໄວ້ເນື້ອເຊື່ອໃຈທາງດ້ານການເມືອງຢ່າງໜັກແໜ້ນ ລະຫວ່າງສອງພັກລາວ-ຈີນ ແລະ ຄວາມເອົາໃຈໃສ່ຊີ້ນຳຢ່າງໃກ້ຊິດຂອງການນຳສູງສຸດຂອງສອງພັກສອງລັດລາວ-ຈີນ, ອັນໄດ້ເຮັດໃຫ້ການຮ່ວມມືໄດ້ຮັບການເສີມຂະຫຍາຍຢ່າງຕັ້ງໜ້າເຂົ້າສູ່ລວງເລິກໃນທຸກຂົງເຂດວຽກງານ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ. ປີ 2026 ນີ້ເປັນປີສ້າງຕັ້ງສາຍພົວພັນການທູດສອງປະເທດລາວ-ຈີນຄົບຮອບ 65 ປີ. ຂ້າພະເຈົ້າສະເໜີຖືເອົາກາລະໂອກາດອັນສະຫງ່າລາສີນີ້ ຮ່ວມກັບສະຫາຍປະກາດເປີດປີມິດຕະພາບລາວ-ຈີນ 2026 ເພື່ອສະເຫຼີມສະຫຼອງ ແລະ ຊຸກຍູ້ການຮ່ວມມືລາວ-ຈີນໃນສະພາບການໃໝ່ໃຫ້ຂະຫຍາຍຕົວຢ່າງຮອບດ້ານ ແລະ ກ້າວເຂົ້າສູ່ລະດັບສູງອັນໃໝ່ຢ່າງບໍ່ຢຸດຢັ້ງ. ຍິນດີສືບຕໍ່ຮ່ວມກັບສະຫາຍຢ່າງໃກ້ຊິດ ເພື່ອນຳພາຊີ້ນຳການຈັດຕັ້ງປະຕິບັດບັນດາກິດຈະກຳສະເຫຼີມສະຫຼອງປີມິດຕະພາບດັ່ງກ່າວ ໃຫ້ມີເນື້ອໃນທີ່ເລິກເຊິ່ງ, ໜັກແໜ້ນ ແລະ ມີບັນຍາກາດຟົດຟື້ນ, ປະກອບສ່ວນເຂົ້າໃນການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບທີ່ສູງກວ່າເກົ່າ. ເພື່ອປະກອບສ່ວນເຂົ້າໃນການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ ກໍຄືເພື່ອປົກປັກຮັກສາສັນຕິພາບ, ສະຖຽນລະພາບ, ຄວາມຍຸຕິທຳ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ຂ້າພະເຈົ້າຂໍຖືໂອກາດອັນເປັນສິລິມົງຄຸນນີ້ ອວຍພອນໄຊອັນປະເສີດມາຍັງສະຫາຍພ້ອມດ້ວຍຄອບຄົວ, ຈົ່ງມີພະລານາໄມສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ໃນພາລະກິດອັນມີກຽດສູງສົ່ງຂອງສະຫາຍ ແລະ ອວຍພອນໃຫ້ປະຊາຊົນຈີນ ຈົ່ງຕ້ອນຮັບປີໃໝ່ດ້ວຍຄວາມເບີກບານມ່ວນຊື່ນ, ມີຄວາມສົມບູນພູນສຸກ ແລະ ຈະເລີນຮຸ່ງເຮືອງຕະຫຼອດໄປ. ຂໍອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງຍາວນານຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ ຈົ່ງແຕກດອກອອກຜົນຍິ່ງໆຂຶ້ນ.